ສະບາຍດີ ສະບາຍດີ. ມື້ນີ້ເປັນມື້ສຸດທ້າຍຂອງສັບປະດາເນາະ. ພໍດີຊິຖືໂອກາດນີ້ ໄດ້ພາ FC ທຸກທ່ານໄປເບິ່ງສວນສີໂຄດຕະບອງເນາະ. ກໍຄືຫຼາຍໆທ່ານຄົງຊິຮັບຮູ້ ແລະ ເຂົ້າໃຈແຫຼະເນາະວ່າ ພະຍາສີໂຄດຕະບອງ ຕຳນານແຕ່ກີ້ເນາະ ແຕ່ກີ້ແຕ່ກ່ອນ ທີ່ວ່າເພິ່ນວ່າ ແລະ ສາບແຊ່ງໃຫ້ເມືອງລາວນີ້ແມ່ນໄດ້ຈະເລີນເທົ່າຊ້າງພັບຫູ ເທົ່າງູແລບລີ້ນເນາະ. ສະນັ້ນ ມື້ນີ້ຂ້າພະເຈົ້າຊິພາ FC ທຸກທ່ານໄປເບິ່ງສວນສີໂຄດຂອງເພິ່ນເນາະ. ສ່ວນເລື່ອງຕຳນານ ຮອດມື້ຮອດວັນ ວິດພົ້ນຄຳສາບແລ້ວບໍ່ນັ້ນ ເຮົາກໍມາສັງເກດເບິ່ງນຳກັນຕົວຈິງເນາະ. ໂອເຄ ເອົາ ນຳໄປເລີຍເດີ ມາ ຕາມມາ. ຖ້າ FC ແມ່ນໃຜແຫຼະມາທ່ຽວເນາະ ຖ້າວ່າຢາກມາທ່ຽວບ່ອນສວນສີໂຄດນີ້ ສົມມຸດວ່າທ່ານມາທາງແອພອດເນາະ ມາທາງສະໜາມບິນແອພອດ ແລ້ວທ່ານກໍຈະມຸ່ງໜ້າມາທາງ ອັນນ່າ ຖະໜົນລາວຍີ່ປຸ່ນເນາະ ຖະໜົນອັນສອດມາໃສ່ທາງອັນນັ້ນນະ ສາມແສນໄທເນາະ. ແລ້ວທ່ານຈະສັງເກດເຫັນໂຮງແຮມຄຣາວພລາຊາເນາະ ສັງເກດເຫັນໂຮງແຮມຄຣາວພລາຊາ ແລ້ວທ່ານກໍຈະຕ້ອງໄດ້ເທີນກັບມາເສັ້ນທາງເບື້ອງຂາຂຶ້ນເນາະ ເທີນກັບມາຄືນເນາະ ເພາະວ່າຢູ່ທີ່ຝັ່ງລາວແມ່ນໄປຂວາມາຂວາເນາະ. ສະນັ້ນ ຖ້າພີ່ນ້ອງ FC ຝັ່ງໄທໄດ້ມາທ່ຽວກໍຕ້ອງໄດ້ແມ່ນໄປຂວາມາຂວາເຊັ່ນກັນເນາະ ແລ້ວກໍເລີຍເທີນຕາມນັ້ນ. ຫຼັງຈາກເທີນມາແລ້ວເນາະ ທ່ານກໍຈະສັງເກດເຫັນຕິດກັບໂຮງແຮມຄຣາວພລາຊາ ຈະມີອີກເສັ້ນທາງໜຶ່ງຕັດລົງມາໃສ່ເນາະ ຕັດອອກມາໃສ່ສີ່ແຍກໄຟແດງໜອງດ້ວງ ເຈົ້າ ແມ່ນລະ. ຫຼັງຈາກຮອດສີ່ແຍກໄຟແດງໜອງດ້ວງແລ້ວ ທ່ານກໍຈະຕ້ອງໄດ້ລ້ຽວຊ້າຍເນາະ ບາດນີ້ເນາະ ລ້ຽວຊ້າຍ. ຖ້າເບິ່ງນຳກັນຕົວຈິງເນາະ. ຄືດັ່ງໂຕນີ້ເນາະ ອັນນີ້ແມ່ນໄຟແດງ ເສັ້ນທາງໜ້ອຍດອກເຂດນີ້ ກໍດີກວ່າຫຼາຍບ່ອນຢູ່. ອັນນີ້ເນາະ ໄຟແດງ ເຂດໄຟຂຽວໄຟແດງ ແລ້ວເຮົາກໍຕ້ອງໄດ້ລ້ຽວຊ້າຍມືເນາະ ລ້ຽວຊ້າຍມື. ເອີ ຕຳຫຼວດເພິ່ນລ້ຽວເບິ່ງຢູ່ ລ້ຽວຊ້າຍມື. ໂອເຄເນາະ ຊ່ວງເຊົ້າ FC ຂາອອກນີ້ບໍ່ ຄືເຫັນນີ້ລະ ເສັ້ນທາງເປົ່າວ່າງ ອັນສ່ວນລົດທີ່ໄວຫຼາຍນີ້ແມ່ນຂາເຂົ້າ. ສະນັ້ນມັນກໍຕ້ອງໄດ້ແອອັດໜ້ອຍໜຶ່ງເນາະ ສຳລັບຂາເຂົ້າໃນຊ່ວງເຊົ້າ. ຕອນແລງພາອອກ ຂາອອກ ເພາະວ່າອັນນັ້ນຊ້າອີກແລ້ວນະເນາະ. ອ້າວ ນີ້ເນາະ ບໍ່ໄດ້ໄກເນາະ ບໍ່ໄດ້ໄກຈາກອັນສີ່ແຍກນີ້ ສັງເກດເບິ່ງເນາະ. ແລ້ວເຮົາກໍຕ້ອງໄດ້ລ້ຽວຊ້າຍມືເນາະ ບັດນີ້ເນາະ ເພື່ອເຮົາຈະເຂົ້າໄປສວນສີໂຄດເນາະ. ນີ້ເພິ່ນຈະຂຽນວ່າສວນສີໂຄດເນາະ ນີ້ຈະເປັນສວນແບບນີ້ເນາະ. ກໍສວນບໍ່ໃຫຍ່ດອກ ເພາະວ່າເນື້ອທີ່ຢູ່ທີ່ໃຈກາງແດ່ ມັນກໍຂ້ອນຂ້າງຈະຕ້ອງໄດ້ປະຢັດຫຍັງຕ່າງໆເນາະ. ນີ້ເນາະ ກໍຊິປະມານນີ້ແຫຼະເນາະ. ຮອດແລ້ວເນາະ. ດຽວລົງລົດກ່ອນເດີ. ອັນນີ້ແມ່ນທາງເຂົ້າເນາະ ບັນຍາກາດໂດຍລວມ ແລ້ວກໍຈະເປັນແບບນີ້ລະເນາະ. ອັນນີ້ກໍເປັນສວນຕອນເຊົ້າ ຕອນແລງກໍມີຄົນມາແລ່ນຫຼິ້ນເນາະ ແຕ່ມື້ນີ້ກໍຍັງບໍ່ທັນເຫັນໃຜມາ. ມັນສວຍເຕີບແລ້ວ ເຂົາເຈົ້າກໍຕ້ອງໄປລາໄປການເນາະ ເຂດນີ້. ນີ້ ສັງເກດເຫັນບໍ່? ມີທຸງຊາດໄທ ຊາດລາວເນາະ. ດຽວ FC ຊິພາຍ່າງເລາະທ່ຽວເບິ່ງກ່ອນເດີ. ເຫັນມີຄົນໜຶ່ງມາເຕັ້ນຢູ່. ອໍ ມັນເປັນໜອງເນາະ. ເຂົາເຈົ້າມັກຈະມາຍ່າງຫຼິ້ນເນາະ ບ່ອນອອກກຳລັງກາຍ. ເດີມທີນີ້ມັນຈະເປັນໜອງເນາະ ເປັນໜອງນ້ຳເສຍເຂົາເຈົ້າປ່ອຍລົງ, ແຕ່ວ່າດຽວນີ້ຄືຊິແມ່ນເປັນບ່ອນເພິ່ນບຳບັດນ້ຳເສຍເນາະ. ແລ້ວກໍມີຜັກຫຍັງເກາະນີ້ ເຮົາຮ້ອງວ່າຜັກຫຍັງ ຜັກຕົບບໍ ຜັກຫຍັງເນາະ ຍາວຢຽດຈັ່ງຊີ້ເນາະ. ຈຸດຢ່ອນຜ່ອນໃຈເນາະ ມານັ່ງຫຼິ້ນ ນັ່ງຊົມ ນັ່ງໂຊກັນໄດ້ເນາະ ລວມກັນ. ເພິ່ນກໍຍັງບໍ່ທັນແບບຈັດລຽງປູກດອກໄມ້ໃຫ້ມັນເພີ່ມຂຶ້ນເນາະ. ສັງເກດເບິ່ງຈະມີຄົນຍ່າງ ກໍບໍ່ຫຼາຍ. ກະບໍ່ໄດ້ມີຫຍັງທີ່ວ່າມັນແນວໃດ. ສິ່ງທີ່ແນ່ນອນເນາະ ສິ່ງທີ່ພິເສດນັ້ນກໍຄືເປັນສວນຂອງເຈົ້າສີໂຄດຕະບອງເນາະ. ມັນຢູ່ຂ້ອນຂ້າງວ່າຢູ່ໃນໃຈກາງຕົວເມືອງນະຄອນຫຼວງເນາະ. ສະນັ້ນ ການທີ່ແບບວ່າຈະຕົບແຕ່ງໃຫ້ມັນດີໄຊຕ່າງໆ ມັນກໍຂ້ອນຂ້າງຈຳກັດ ສະຖານທີ່ຈຳກັດແມ່ນບໍ່ເນາະ. ແຕ່ຄືວ່າແຫຼະເນາະ ຖ້າມີງົບປະມານເຮັດດີໆນີ້ ກໍຕົບແຕ່ງແທ້ມັນກໍງາມເນາະ. ເປັນບ່ອນບຳບັດນ້ຳເສຍ. ບໍ່ເຂົ້າໃຈວ່າຮູບຊົງຂອງໂຕທີ່ເພິ່ນກໍ່ສ້າງນີ້ ມັນບົ່ງບອກເຖິງຫຍັງເນາະ ນີ້ເນາະ. ບໍ່ເຂົ້າໃຈຄືກັນເດີເລື່ອງນີ້. FC ທ່ານໃດທີ່ຮູ້ກະຄອມເມັນຊ່ວຍບອກຈິນໜ້ອຍໄດ້ເດີ ວ່າເພິ່ນສື່ຄວາມໝາຍວ່າຈັ່ງໃດ. ອັນນີ້ຕ້ອງມີເອກະລັກຂອງເພິ່ນເດ້ເນາະ. ດຽວເຂົ້າໄປເບິ່ງທາງໃນ. ເພິ່ນຕ້ອງມີຄວາມໝາຍຂອງເພິ່ນ ເພິ່ນຈັ່ງສ້າງດີໄຊອອກມາແບບນີ້ເນາະ. ໂອ້ ມີຍົນອັນຝຶກຊ້ອມ ຢາກ 130 ເນາະ. ຢາກ 130. ຮູບຊົງສະໄຕ ຈັກດີໄຊເພິ່ນ ເພິ່ນດີໄຊເປັນ ມີເອກະລັກສັນຍະລັກແບບໃດເນາະ. ໃຜຮູ້ຊ່ວຍບອກແດ່ແມ້ ຊ່ວຍບອກແດ່ ຄອມເມັນບອກແດ່ເດີ. ກໍຄືພະຍາສີໂຄດຕະບອງວ່າ ທີ່ຂ້າພະເຈົ້າໄດ້ຮູ້ໜ້ອຍໜຶ່ງເນາະ ກໍບໍ່ຫຼາຍເນາະ. ເພິ່ນກໍໄດ້ຖືກພໍ່ເຖົ້າບໍ ພໍ່ຕາບໍ ພາສາເພື່ອນບ້ານ ພໍ່ເຖົ້າວາງກັບຫຼັກ ເພາະວ່າພະອົງເພິ່ນເປັນຜູ້ທີ່ວ່າມີວິຊາພິເສດເນາະ ບໍ່ສາມາດຂ້າຟັນແທງໄດ້. ສະນັ້ນໄດ້ໃຊ້ເລ່ກົນ ກໍຄືໃຫ້ຜູ້ເປັນເມຍຫຼໍ່ລວງຖາມວ່າເຮັດໃດຊິຂ້າໄດ້ເນາະ. ເພິ່ນກໍໄດ້ບອກ ຍ້ອນຮັກຫຼາຍ ຮັກເມຍຫຼາຍເນາະ. ສຸດທ້າຍພໍ່ເຖົ້າກໍໄປຫ້າງໃສ່ເຂົ້າບ່ອນເກົ່າ ເພິ່ນກໍເສຍຊີວິດ. ຈາກນັ້ນກໍຄືວ່າເພິ່ນໄດ້ສາບແຊ່ງບອກວ່າ ໃຫ້ເມືອງລາວຈະເລີນທໍ່ຊ້າງພັບຫູ ທໍ່ງູແລບລີ້ນ. ອັນນີ້ຂ້າພະເຈົ້າບໍ່ຄ່ອຍຮູ້ເລື່ອງລາວຊັດເຈນດອກເນາະ. ຖ້າມີເວລາກໍໄປອ່ານເບິ່ງເນາະ ເຂົ້າໄປເບິ່ງ ໄປຊອກ ແລະ ໄປອ່ານເບິ່ງ. ຂ້າພະເຈົ້າກໍຊິໄປອ່ານເບິ່ງເຊັ່ນດຽວກັນ. ໂຄງການກໍ່ສ້າງສວນສີໂຄດຕະບອງ ໄດ້ຮັບການສະໜັບສະໜູນເງິນກູ້ຢືມຈາກສຳນັກງານຄວາມຮ່ວມມືພັດທະນາເສດຖະກິດກັບປະເທດເພື່ອນບ້ານ ຂໍໂທດ NEDA ເນາະ ແຫ່ງລາຊະອານາຈັກໄທ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't know if that can erase all the past and the pettiness, a reflection of the emptiness. Hilarious, you think you're worth my time, you're delirious, mysterious, because you hide behind a fake exterior. Inferior, you know I'll always be a bit superior. Get off of me, this ain't no humble brag. I want you to hear words, you can say them back. I want you to feel free from the chains at last, and to believe in what you got, it was built to last, yeah. Now that I've been put through hell, ອັນນີ້ແມ່ນຢູ່ຝັ່ງແທ້ໆເນາະ. I never got anyone's help. I had to do it all myself. ເສັ້ນທາງໂຕນີ້ແມ່ນເສັ້ນທາງທີ່ວ່າເພິ່ນຖົມນ້ຳຂອງເນາະ ເພິ່ນຖົມແກ່ງຂອງເຂົ້າມາເລີຍ ເປັນສວນ ອັນນີ້ເປັນທາງ ເປັນຝັ່ງເນາະ ເປັນສວນລົງໄປ ຖົມນ້ຳຂອງເຂົ້າໄປ Gonna learn the consequence of being incompetent. Mental health is confidence, dreams and some modestness. I'm not here to save the day, that's for you to take away. I could play a million mind games, but instead I say something not illogical, something that is topical. Rub it on and watch it go, make yourself unstoppable. Dreams are irresponsible, but they're always possible. If you just believe, you could be so remarkable. Thoughts in my head, a collage and they spread. I'll be great one day, going off of my meds. No, I'm not giving up, no, I'm not giving in. I will make it to the top, taking off in the wind. I gotta make it, I'm saving every day to taste it. I'm patient, but my mind, it can hardly take it. I'm chasing a dream that I've had for several ages, a vacant modern kingdom. ແມ່ນໂຄງການໃໝ່ແລ້ວນີ້ນະ ໂຄງການໂລກໃໝ່ແຫ່ງວຽງຈັນເນາະ. ຕາມຄອນເຊັບວ່າຊັ້ນ. ໂອ້ ມີແຕ່ຕຶກແຕ່ຜາສູງໆ ມີແຕ່ຕຶກແຕ່ຫຍັງເນາະ. ບໍ່ຮູ້ວ່າປານໃດເພິ່ນຊິໄດ້ອີກເທື່ອ ມີໂຄງການມາ. ກາງຄືນນີ້ກໍເປັນ Walking Street ເນາະ. ອ້າວ ເກັບພາບເກັບວິວມາຕອນມາຝາກຊື່ດອກເນາະ. ຮູ້ສຶກວ່າໄດ້ກາຍມາແຄມຂອງຍາມໃດຮູ້ສຶກສະບາຍໃຈເນາະ ສະຫວາດສະເຫວີຍດີ ບໍ່ຫຍຸ້ງບໍ່ຍາກ ບໍ່ແອອັດເນາະ ໂລ່ງ ເຫັນບໍ່? ພຸ້ນແຜ່ນດິນແທ້ໆຢູ່ພຸ້ນ. ອັນນີ້ເພິ່ນຖົມເອົາເນາະ ກໍເປັນແຜ່ນດິນລະຕອນນີ້. ນີ້ ອ້ອມຮອບຢູ່ໃນໂຄງການໃຫຍ່ເບິດລະນີ້ນະເນາະ. ອັນນີ້ກໍແມ່ນບ້ານພັກອາເຊັມເນາະ ຫຼືວ່າອາເຊັມວິລລາ. ແຕ່ກ່ອນແມ່ນເພິ່ນຈັດເປັນບ່ອນພັກຜ່ອນເນາະ ເປັນແບບຮູບຊົງບ້ານ ຊົງເຮືອນແຕ່ລະຫຼັງເນາະ. ຕົກແຕ່ງ ໂອ້ ສຸດຍອດທັນສະໄໝເລີຍແຫຼະ. ແຕ່ກ່ອນເພິ່ນຮອງຮັບແຂກປະມຸກລັດ ເພິ່ນມາປະຊຸມອາເຊັມເນາະ ຢູ່ທີ່ວຽງຈັນ. ນາຍົກໄທກໍມາໄດ້ມານອນເດີຢູ່ນີ້ເນາະ. ນີ້ນ້ຳຂອງນະ. ພີ່ນ້ອງເອີຍ ເດ້ ອາຊີບມີຫຼາຍຮູບແບບເນາະ ແລ້ວແຕ່ວ່າໃຜສ້າງໄດ້ສ້າງເອົາເດີ ກໍບໍ່ຮູ້ຄືກັນນະເນາະ. ມາຮອດເສັ້ນນີ້ເພາະວ່າເປັນລົດສວນກັນໄດ້. ໂອເຄ ນ້ຳຂອງເນາະ ນ້ຳຂອງ ໂອ້ ຄັກແທ້. ອັນນີ້ກໍແມ່ນແລນມາກເນາະ ແລນມາກແຄມຂອງນະ. ເກັບພາບບັນຍາກາດຮິມແມ່ຂອງ ຮິມແຄມຂອງເນາະ ມາໃຫ້ FC ໄດ້ເບິ່ງ ຜູ້ທີ່ຍັງບໍ່ທັນໄດ້ເຄີຍເຫັນເນາະ. ອັນນີ້ແມ່ນຢູ່ທ່າເຮືອເກົ່າ ທ່າບັກເກົ່າ ຢູ່ທີ່ວຽງຈັນເນາະ ນະຄອນຫຼວງວຽງຈັນ. ແຕ່ວ່າຕອນນີ້ເຂົາເຈົ້າບໍ່ໄດ້ເຮັດແລ້ວເນາະ. ທ່າບັກບໍ ເປັນທ່າບັກເນາະ. ດຽວຊິພາຍ່າງລົງມາແຄມຂອງ. ໂອ້ ອາກາດເຢັນດີ FC ອາກາດດີດີ ລົມເຢັນ ພັດເຢັນສະບາຍສະບາຍ. ນີ້ແຫຼະເພິ່ນວ່າທຳມະຊາດສ້າງໃຫ້ແນວດີມີຫຼາຍຢ່າງເນາະ, ແຕ່ວ່າດ້ວຍນ້ຳມືສີມືຂອງມະນຸດນີ້ແຫຼະ ທີ່ວ່າທຳລາຍທຳມະຊາດ ເຮັດໃຫ້ທຳມະຊາດມີການປ່ຽນແປງ. ສະນັ້ນ ຂ້າພະເຈົ້າວ່າທຳມະຊາດເຂົາກໍຢູ່ຂອງເຂົາດີໆ ແຕ່ມະນຸດເຮົາດີ້ນລົນເອງເນາະ. ອັນນີ້ກໍບໍ່ໄດ້ໂທດມະນຸດດອກ ທຸກຄົນເກີດມາຕ້ອງມີການດີ້ນລົນຕໍ່ສູ້ກັບຊີວິດເພື່ອປາກເພື່ອທ້ອງ ເພື່ອຄອບເພື່ອຄົວເນາະ. ຫວັງວ່າຂ້າພະເຈົ້າຊິບໍ່ເວົ້າຫຍັງຜິດໄປຕິບໍເນາະ. ນີ້ແມ່ນ ນີ້ ກຳປັ່ນບໍ ຊິຮ້ອງວ່າຈັ່ງໃດ ເຮືອໃຫຍ່ ກຳປັ່ນ ຫຍັງກໍແລ້ວແຕ່ຜູ້ຊິຮ້ອງເນາະ. ນີ້ແຫຼະ ຈອດໄວ້. ນີ້ຊິຊູມໃຫ້ເບິ່ງ FC ຊິຊູມຢູ່ທີ່ຝັ່ງໄທໃຫ້ເບິ່ງເນາະ. ຊູມສຸດຄວາມສາມາດຂອງກ້ອງໂທລະສັບໄດ້ເນາະ. ນັ້ນແຫຼະແມ່ນວັດຢູ່ທີ່ຝັ່ງ ໜ້າຈະແມ່ນອຳເພີໂພນວິໄສເນາະ. ອາດຈະສັ່ນໆນີ້ເນາະ ເພາະວ່າມັນຊູມຈ້ຳໄດ້ນີ້ເນາະ. ນີ້ແມ່ນເບິດອັນນີ້ນະ ຢູ່ທີ່ ອຳເພີໂພນວິໄສ ຈັງຫວັດໜອງຄາຍ. ນີ້ ອາດຈະເປັນເບີໆເນາະ. ຈຳແມັກເລີຍເນາະ. ອ້າຍ FC ພົບກັນອີກແລ້ວເຮົາເນາະ. ພາມາເບິ່ງ ຄິດຢາກເຫັນແຄມຂອງເນາະ ຢາກເຫັນແມ່ນ້ຳຂອງ ຢູ່ແຖວພຸ້ນ ແຖວບ່ອນຕົວເມືອງແທ້ໆ ມີແຕ່ຕຶກແຕ່ຫຍັງ ມັນເລີຍບໍ່ໄດ້ຄ່ອຍເຫັນນ້ຳຂອງເນາະ. ເມາະ ດຽວນີ້ແມ່ນອອກມາເຂດນອກໜ້ອຍໜຶ່ງ ເຂດອອກມາທາງຖະໜົນທາງທ່າເຮືອພີ້ແຫຼະ ອອກມານອກໜ້ອຍໜຶ່ງ ແຖວມັນຊິມີນ້ຳຂອງໃຫ້ເຫັນຄືນີ້ແຫຼະເນາະ. ອັນນ່າ ໂຕຂ້າມ ໂຕທີ່ເຫັນຢູ່ຝັ່ງນັ້ນນະ ແມ່ນຝັ່ງໄທເນາະ. ກະໜ້າຈະແມ່ນ ຖ້າເວົ້າບໍ່ຜິດກໍຄືຊິແມ່ນອຳເພີໂພນວິໄສບໍ ໂພນພິໄສເນາະ ຂອງຈັງຫວັດໜອງຄາຍເນາະ ຈັງຫວັດໜອງຄາຍ. ຈະເຫັນມີປະຊາຊົນມາຫາປາ ເຂົາເຈົ້າມາຫາປາຢູ່ນຳ. ນ້ຳຂຽວດີເນາະ ນ້ຳຂຽວໃສດີ. ຢູ່ເຂດນັ້ນ ຈະເຫັນຫາດຊາຍຢູ່ກາງແມ່ນ້ຳຂອງ ເປັນຫາດຊາຍ. ຄັນຂ້າມໄປໄດ້ເນາະ ຂີ່ເຮືອເຂົ້າໄປຫຼິ້ນຄືຊິມ່ວນເນາະ. ເອົາ ລອງຈິນຕະນາການເບິ່ງ ຄັນມີປາເນາະ ເອົາປາຕັ້ງແຄມ ເອົາປາມາປີ້ງກິນ ຕຳບັກຫຸ່ງ ສົ້ມຕຳ ຄັກສຸດເນາະ. ບໍ່ຊ່າງຊິບັນລະຍາຍເດ້ວ່າມັນຊິຄັກພຽງໃດ. ເອົາ ຊິຂຶ້ນໄປເທິງກ່ອນບາດນີ້ນະ. ກະຄືເກົ່າເນາະ FC ຊ່ວງນີ້ຂ້າພະເຈົ້າກະຍັງບໍ່ທັນໄດ້ມີໂອກາດໄດ້ອອກໄປທາງເຂດນອກເນາະ ກະຊິຂໍຣີວິວເອົາແຕ່ຢູ່ໃນເຂດຕົວເມືອງ ຊານເມືອງຂອງນະຄອນຫຼວງວຽງຈັນນີ້ກ່ອນເນາະ. ແລ້ວຂ້າພະເຈົ້າມີໂອກາດຍາມໃດລະ ຂ້າພະເຈົ້າຊິອອກໄປແນ່ນອນເນາະ ຫຼືວ່າຂ້າພະເຈົ້າຖ້າໄດ້ມີຄົນຕິດຕາມເພີ່ມຂຶ້ນຫຼາຍເນາະ ມີຊ່ອງທາງທີ່ວ່າພໍໄດ້ຮູ້ວ່າມີການພໍໄດ້ໃຊ້ຄ່າເນັດຄ່າຫຍັງຫັ້ນນະ ຂ້າພະເຈົ້າອາດຈະຍຶດຖືເຮັດກ່ຽວກັບເລື່ອງຢູທູບນີ້ເລີຍເນາະ ຊິເຮັດຖືວ່າເປັນອາຊີບເລີຍກໍວ່າໄດ້ ເພາະຕອນນີ້ເຮັດລາເຮັດການເຮັດວຽກເນາະ ກະໄດ້ຢູ່ ແຕ່ວ່າມັນມີຂີດຈຳກັດເລື່ອງໂມງເວລາເນາະ. ດຽວນີ້ຄວາມຄິດແມ່ນວ່າຢາກເຮັດໃນສິ່ງທີ່ຕົນເອງມັກເນາະ ຢາກເຮັດໃນສິ່ງທີ່ຕົນເອງມັກຮັກ ແລະກະຖະໜັດ ແລະກະຄິດວ່າມັນຈະເປັນຄວາມສຸກຂອງຫຼາຍໆຄົນ ເປັນຄວາມສຸກຂອງ FC ຫຼາຍໆຄົນ ຫຼາຍໆທ່ານ. ຂ້າພະເຈົ້າກະຢາກເຮັດແບບນັ້ນເນາະ ພໍໄດ້ໄປທ່ຽວໄປໃນໂຕໄປແດ່ເນາະ. ກະແນວໃດກະຂໍຝາກຂໍຝັງນຳທຸກທ່ານນະເນາະ ຜູ້ທີ່ຕິດຕາມແລ້ວຂໍຂອບໃຈຫຼາຍ ຜູ້ທີ່ເຂົ້າມາເບິ່ງແລ້ວທີ່ຍັງບໍ່ທັນໄດ້ຕິດຕາມ ບໍ່ທັນໄດ້ກົດ Subscribe ເນາະ ກະກົດໃຫ້ແດ່ເນາະ ຖ້າມັກຮັກໃນສະໄຕຂອງຂ້າພະເຈົ້າ. ກະຄືຊິບໍ່ມີຫຍັງແລ້ວເນາະ ກະຊິເທົ່ານີ້ກ່ອນ. ລົມພັດເຢັນ ເຢັນຄັກເນາະ ນີ້. ໂອກາດໜ້າແລ້ວພົບກັນໃໝ່ ຂໍຂອບໃຈເດີ ໂຊກດີ ບາຍ.